ສະແດງວ່າບໍ່ເຄີຍມີ ບໍ່ເຄີຍມີຜູ້ບ່າວຈັກເທື່ອ. ບໍ່. ແຕ່ເກີດມານີ້ບໍ່ເຄີຍມີເລີຍເນາະ. ຄັ້ງໜຶ່ງກໍບໍ່ມີແມ່ນບໍ່? ບໍ່. ຢູ່ຈົນວ່າຮອດ 30 ກວ່າປີ 38 ບໍ່ເຈົ້າວ່າ? 38 ບໍ່ເຄີຍມີເທື່ອ. 38 ກໍເໝືອນ 20 ກວ່າປີເນາະ ຄືວ່າຄົນບໍ່ມີຜູ້ບ່າວ ບໍ່ມີຜົວເນາະ. ກໍເລີຍໜຸ່ມແມ່ນບໍ່? ເຖົ້າກໍດັບໄດ້ 50 60 ຖ້າຄົນປະມານ 60 ເດ້ນ້ອງລະ ດັບໄດ້ ເພິ່ນເຖົ້າໄດ໋ 60. 60 ກໍເຂົາວ່າໄຖນາໄດ້ນະ. ໂອ້ ຂໍໃຫ້ໄຖນາໄດ້. ກໍບໍ່ໄດ້ເລືອກເນາະ. ບໍ່ໄດ້ເລືອກ. ກໍບໍ່ໄດ້ເລືອກ ມີແຕ່ຂໍວ່າໃຫ້ໄຖນາໄດ້ ໄພໃຫ້ເຮັດນາວ່າຊັ້ນຊະເນາະ. ໂດຍ. ໂອ້ ໄດ້ຕອນນັ້ນນະ. ໂອເຄ ພໍ່ແມ່ພີ່ນ້ອງ ເຈົ້າ ສະບາຍດີ. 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 ກ່ອນອື່ນກໍຂໍອະນຸຍາດຖາມຊື່ເນາະ ຊື່ຈັ່ງໃດເນາະນ້ອງ? ຊື່ສົມພຽນ. ສົມພຽນ ອາຍຸຈັກປີແລ້ວ? 30 38. 38 ເຄີຍມີແຟນແລ້ວບໍ່? ຍັງ. ຍັງບໍ່ເຄີຍເລີຍ? ບໍ່ເຄີຍເລີຍ. ປັດຈຸບັນນີ້ 38 ຍັງບໍ່ເຄີຍມີແຟນຈັກເທື່ອເນາະ? ຍັງ. ຜູ້ບ່າວຫຍັງນຳກໍບໍ່ມີບໍ? ບໍ່ມີ. ບໍ່ມີ ຫຼືວ່າບໍ່ຢາກໄດ້? ຢາກໄດ້ຢູ່ ຫັ້ນບໍ່ມີ. ໂອ້ ບໍ່ມີຄົນມາຈີບ. ວ່າຊັ້ນຊະ. ຕອນສະໄໝເຂົ້າໂຮງຮຽນເດ້ຊະ ບໍ່ມີບໍ? ໂຮງຮຽນກໍບໍ່ໄດ້ເຂົ້າ. ໂອ້ ໂຮງຮຽນບໍ່ໄດ້ເຂົ້າ. ຈັ່ງໃດຕອນນີ້ຢູ່ກັບໃຜ? ຢູ່ກັບແມ່ກັບນ້ອງ. ຢູ່ກັບແມ່ກັບນ້ອງ. ເປັນສາວໂສດເນາະ. ສາວໂສດ. ສາວບໍລິສຸດ ສາວໂສດວ່າຊັ້ນຊະ. ເປັນໃດຫົວໃຈຕອນນີ້ ຄິດຢາກມີຢູ່ບໍ່? ຢາກມີຢູ່. ຢາກມີຢູ່. ຕອນນີ້ຫົວໃຈ ມາລ້ຽງແມ່ແລ້ວ. ຫົວໃຈຍັງວ່າງບໍ່ຕອນນີ້? ຍັງວ່າງ. ຍັງວ່າງ. ຜູ້ບ່າວນຳບ້ານເຮົານີ້ກໍບໍ່ມີເນາະ? ມີກໍເຂົາບໍ່ປາກບໍ່ຫຍັງນຳແຫຼະ. ໂອ້ ເຂົາບໍ່ປາກບໍ່ຫຍັງນຳ. ໂອ້ ເຈົ້າ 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 ເຂົາບໍ່ເວົ້າບໍ່ຈານຳເນາະ. ແທ້ຈິງເຮົາກໍຢາກມີຢູ່ເນາະ. ມີຢູ່ ຫັ້ນບໍ່ມີ. ເຂົາຕິຂີ້ຮ້າຍບໍ່ ຄືວ່າຕິທຸກຕິຍາກແລ້ວບໍ່ຈັກ. ທຸກຍາກວ່າຊະບ້ານນ້ອງ? ທຸກຍາກເລີຍ. ໂດຍຂາດຫຍັງນ້ອງລະ ຄືວ່າທຸກຍາກ? ທຸກຍາກເງິນຄຳແຫຼະ ຢາກໄດ້ເຮືອນ ໄດ້ກະຖຽງກະເຊບໍ່ໄດ້. ເອີ ໄດ້ເຮັດໄຮ່ເຮັດນາຢູ່ຕິ? ໄດ້ເຮັດບໍ່ນ້ອງລະ ໄຮ່ນາ? ຮະ? ໄຮ່ນາໄດ້ເຮັດບໍ່? ເຮັດ. ໄດ້ເຮັດ. ຖ້າມີໜຸ່ມໆມາຈີບນີ້ ສະເປັກຂອງນ້ອງນີ້ເປັນຈັ່ງໃດນ້ອງລະ? ເອົາຄົນລັກສະນະໃດເນາະ? ເອົາສ່ຳໃດກໍໄດ້. ສ່ຳໃດກໍໄດ້. ເພາະເພິ່ນກຸ້ມເພິ່ນຢາງເຮົາ ລ້ຽງເຮົານະ. ໂອ້ ເພິ່ນເບິ່ງ ເພິ່ນເບິ່ງເພິ່ນແຍງເນາະ. ຂໍໃຫ້ເພິ່ນຮັກເຮົາຈິງໆເນາະ. ໂດຍ. ບໍ່ຕິບໍ່ ເຖົ້າບໍ່ຕິບໍ່? ເຖົ້າກໍວ່າໄຖນາໄດ້ກໍເອົາຢູ່. ໂອ້ ໝາຍເຖິງວ່າຢາກເອົາມາທຳໄຮ່ທຳນາ. ໂດຍ. ຖ້າເພິ່ນເອົາໄປຢູ່ນຳເດ້ຊະນ້ອງນະ? ກໍບໍ່ຢາກໄປແລ້ວ ປະແມ່ເດ້. ໂອ້ ປະແມ່ ປະແມ່ ຍາກແມ່ເນາະ. ບໍ່ມີ ແມ່ຝາກໄວ້ນຳນ້ອງບໍ່ໄດ້ບໍ່? ນ້ອງກໍເຈົ້າເຮັດວຽກໜັກບໍ່ໄດ້ເດ້. ໂອ້ ເພິ່ນມີຄອບຄົວແລ້ວນ້ອງ? ມີແລ້ວ. ເພິ່ນເຮັດວຽກໜັກບໍ່ໄດ້. ມີແຕ່ເຈົ້າ ໃຜເຮັດວຽກເປັນຫຼັກໆນຳເຮືອນນ້ອງລະ? ກໍຊ່ອຍກັນເຮັດແຫຼະ. ຊ່ອຍກັນເຮັດເນາະ. ແລ້ວກໍມີນ້ອງເຂີຍນຳໃນເຮືອນເນາະ. ມີນ້ອງເຂີຍ. ມີນ້ອງເຂີຍ ແລ້ວກໍມີນ້ອງສາວ ມີແມ່ເນາະ. ໂດຍ. ນຳເຮືອນມີຈັກຄົນນ້ອງລະ ນຳເຮືອນ? ອັນນ້ອງອະສອງຄົນ ໄປເອົາຜົວເມືອເຮືອນຜົວພຸ້ນເນາະ ນ້ອງຫຼານ. ໂອ້ ເຈົ້າເປັນຄົນທີເທົ່າໃດນັ້ນລະ? ກົກ. ອໍ ກົກໝູ່ເລີຍ. ເປັນຄົນແລກເນາະ. ເປັນຄົນແລກ ເປັນຄົນໃນບ້ານນີ້ເນາະ ຄົນໃນໝູ່ບ້ານນີ້ເນາະ. ບ້ານຄົກໃຫຍ່ ບ້ານຄົກນ້ອຍບໍ່? ຄົກນ້ອຍ. ໂອ້ ເຈົ້າ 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 ຢາກມີແຟນ ຕອນນີ້ກໍເປີດໃຈຢາກມີແຟນເນາະ. ໂດຍ. ຢາກມີຜູ້ບ່າວ ຜູ້ບ່າວທາງໃດກໍໄດ້ບໍ່ນ້ອງຫຼານ ຫຼືວ່າເລືອກ? ໄດ້. ຫຶ? ໄດ້ຢູ່. ໄດ້ຢູ່. ສະເປັກຂອງນ້ອງໄດ້ຊະນ້ອງລະ ແບບໃດເນາະ? ສະເປັກແບບຄົນທີ່ວ່າຕົວໃຫຍ່ຕົວສູງອະໄລປະມານນີ້ ຢາກໄດ້ປະມານໃດ? ປະມານໃດກໍໄດ້. ປະມານໃດກໍໄດ້. ໂດຍ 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 ປະມານໃດກໍໄດ້. ເປັນພໍ່ຮ້າງພໍ່ໝ້າຍເດ້ຊະ ເພິ່ນມີລູກຕິດນຳ ຮັບເພິ່ນໄດ້ຢູ່ບໍ່? ຮັບໄດ້ຢູ່. ຮັບໄດ້ຢູ່. ຂໍໃຫ້ເຂົ້າໃຈກັນບໍ່? ຂໍໃຫ້ເຂົ້າໃຈກັນ. ສະແດງວ່າບໍ່ເຄີຍມີ ບໍ່ເຄີຍມີຜູ້ບ່າວຈັກເທື່ອ. ບໍ່. ແຕ່ເກີດມານີ້ບໍ່ເຄີຍມີເລີຍເນາະ. ຄັ້ງໜຶ່ງກໍບໍ່ມີແມ່ນບໍ່? ບໍ່. ເອີ ຢູ່ຈົນວ່າຮອດ 30 ກວ່າປີ 38 ບໍ່ເຈົ້າວ່າ? 38 ບໍ່ເຄີຍມີເທື່ອ. 38 ກໍເໝືອນ 20 ກວ່າປີເນາະ ຄືວ່າຄົນບໍ່ມີຜູ້ບ່າວ ບໍ່ມີຜົວເນາະ ກໍເລີຍໜຸ່ມແມ່ນບໍ່? ເຖົ້າກໍດັບໄດ້ 50 60 ຖ້າຄົນປະມານ 60 ເດ້ນ້ອງລະ ດັບໄດ້ ເພິ່ນເຖົ້າໄດ໋ 60 60 ກໍດຽວເຂົາວ່າໄຖນາໄດ້ນະ. ໂອ້ ຂໍໃຫ້ໄຖນາໄດ້ ກໍບໍ່ໄດ້ເລືອກເນາະ. ບໍ່ໄດ້ເລືອກ. ກໍບໍ່ໄດ້ເລືອກ ມີແຕ່ຂໍວ່າໃຫ້ໄຖນາໄດ້ ໄພໃຫ້ເຮັດນາວ່າຊັ້ນຊະເນາະ. ໂດຍ. ໂອ້ ໄດ້ຕອນນັ້ນນະ ເພິ່ນຢາກເອົາໄປຢູ່ນຳນີ້ໄປບໍ່ໄດ້ເນາະ. ບໍ່ໄດ້ແລ້ວ. ເປັນແນວໃດ? ເປັນຮອດແມ່. ປານນີ້ຍັງຄິດຮອດແມ່ຢູ່ບໍ່? ໂຢ ເນາະ ແມ່ກໍຢູ່ຜູ້ດຽວ ແມ່ກໍບໍ່ມີຜົວເດ້. ໂອ້ ແມ່ກໍບໍ່ມີຜົວ. ເພາະວ່າແມ່ມີພໍ່ມີຫຍັງກະໄປ. ໂອ້ ເພິ່ນໄປໃສ ພໍ່ໄປໃສ? ເພິ່ນເສຍແລ້ວ. ອໍ ພໍ່ເພິ່ນເສຍແລ້ວ. ໂດຍ. ກໍຢູ່ແຕ່ກັບນ້ອງ ມີແຕ່ຜູ້ຍິງແມ່ນບໍ່ ນຳເຮືອນນີ້? ອໍ ບໍ່ມີຜູ້ຊາຍ. ບໍ່ມີຜູ້ຊາຍ. ໃຜຊິພາເຮັດໄຮ່ເຮັດນານ້ອງລະ? ພໍ່ນ້ອງເຂີຍຫັ້ນແຫຼະ. ເອີ ນ້ອງເຂີຍ ນ້ອງເຂີຍນີ້ມີເນາະ. ໝາຍເຖິງວ່າຄົນໃນເຮືອນນີ້ມີແຕ່ຜູ້ຍິງທັງເບິດເລີຍ? ມີແຕ່ຜູ້ຍິງ. ມີຜູ້ຊາຍເທົ່ານ້ອງເຂີຍຜູ້ດຽວ. ອັນນີ້ອາໄສຢູ່ນ້ອງເຂີຍ ຍັງອາໄສຢູ່ແລ້ວນີ້ເນາະ ເພາະວ່າເຮົາບໍ່ມີຜົວເລີຍ ແມ່ນ ອາໄສຢູ່ນ້ອງເຂີຍແຫຼະ. ເພິ່ນໄຖໄຮ່ໄຖນາເດ້. ໂດຍ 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 ຕອນນີ້ຄິດຈັ່ງໃດ? ຄິດຢາກເປັນເຮືອນເປັນຊານຂອງຕົວເອງ? ຢາກມີຢູ່. ຢາກມີເນາະ. ຖ້າວ່າບໍ່ຕິເນາະ ນ້ອງລະເນາະ ກະຊິຫາໃຫ້ໄດ້. ໜຸ່ມພໍ່ຮ້າງພໍ່ໝ້າຍທີ່ລູກຕິດມານີ້ກໍບໍ່ຕິເພິ່ນເນາະ ນ້ອງເນາະ. ບໍ່ຕິ ຕິບໍ່? ບໍ່. ເອົາແທ້ໄດ໋ນີ້ນະ ມາເຫັນລູກຕິດລູກຫຍັງລະໂຍ ວ່າບໍ່ມັກລະບໍ່ໄດ້ເດ້. ບໍ່ຕິ ລູກກະ ຄົນໄທກໍໄດ້ບໍ່ນ້ອງ? ຜູ້ບ່າວໄທກໍໄດ້ບໍ່? ໄດ້ຢູ່ ຄຳເພິ່ນນັ້ນ. ທີ່ນ້ອງເວົ້າມານີ້ຈັ່ງໃດ? ອອກຈາກໃຈບໍ່ ຫຼືວ່າແນວໃດ? ຈາກໃຈ. ເອີ ແຕ່ກ່ອນໜ້ານີ້ນະ ເຄີຍມີຄົນຢາກມາຖ່າຍບໍ່ນ້ອງລະ? ມີບໍ່? ບໍ່ມີ. ບໍ່ມີເລີຍ. ບໍ່ມີຈັກເທື່ອ. ບໍ່ມີຈັກເທື່ອ. ທີ່ນ້ອງເປັນຈັ່ງໃດ ນ້ອງອອກມາຖ່າຍຄລິບມື້ນີ້ ຄິດຈັກມື້ແລ້ວທີ່ຄິດມານີ້? ບໍ່ໄດ້ຄິດ ບໍ່ໄດ້ວ່າ ບໍ່ໄດ້ຄິດເລີຍ. ໂອ້ ບໍ່ໄດ້ຄິດວ່າໃຜຊິມາຖ່າຍ. ບໍ່. ພໍ່ແມ່ຮູ້ຢູ່ບໍ່ນ້ອງລະ ນ້ອງ? ກໍບໍ່ຮູ້ແຫຼະ ລາວກໍຫາຊິມາ ກໍບໍ່ຮູ້ວ່າ ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ. ບໍ່ຮ້າຍ. ຂໍໃຫ້ແຕ່ວ່ານ້ອງນີ້ພໍໃຈ ວ່າຊັ້ນຊະເນາະ. ໂດຍ. ແຕ່ຕອນນີ້ຫົວໃຈນີ້ວ່າງນີ້ຈັ່ງໃດ 100 ບໍ່ ຫຼືວ່າຈັ່ງໃດ? 100 100 ເປີເຊັນເນາະ. 100 ເປີເຊັນ ຫົວໃຈຕອນນີ້ວ່າງ 100 ເປີເຊັນ. ຖ້າທາງໃດທ່ານໃດເນາະ ຢາກເອົາ ສົນໃຈຢາກເອົາໄປເປັນຄູ່ຊີວິດວ່າຊັ້ນຊະເນາະ. ໂດຍ. ກະຍິນດີຕ້ອນຮັບ ເຖົ້າກໍໄດ້ ນ້ອຍກໍໄດ້ ໜຸ່ມກໍໄດ້ເນາະ. ໂດຍ ໂດຍ ໂດຍ. ເປັນແນວໃດ ມີເຟສມີລາຍຢູ່ບໍ່? ມີຢູ່. ມີຢູ່ ເຟສລາຍກໍມີຢູ່. ໂດຍ. ຊື່ຈັ່ງໃດນະ ຊື່ເຈົ້າ? ສົມທຽນ. ສົມທຽນ. ສາວສົມທຽນເນາະ ບໍ່ເຄີຍມີແຟນຈັກເທື່ອ ພໍ່ແມ່ພີ່ນ້ອງ. ຖ້າວ່າມີທັງ FC ຫຼືວ່າໜຸ່ມໆ ຊິມາເຂົ້າມາໃນຊີວິດຂອງເຮົານີ້ ຖ້າເພິ່ນຮັກເພິ່ນມັກແທ້ ກໍຊິໃຊ້ເວລາຈັກເທົ່າໃດນ້ອງໜ້າ? ໃຊ້ເວລາດົນບໍ່? ໂຢ ກໍໃຊ້ດົນເຕີບໄດ໋ ເຂົາວ່າເພິ່ນນັ້ນກັນເນາະ. ໃຊ້ດົນເຕີບບໍ່ ທີ່ຈະຄົບກັບເພິ່ນນະ? ກໍບໍ່ຮູ້ເນາະ. ປະມານຈັກມື້ນີ້ ໃຊ້ຮອດເດືອນຮອດສອງບໍ່ ຫຼືວ່າແນວໃດ? ເຮົາຍັງບໍ່ເຄີຍກໍຍັງບໍ່ຮູ້. ໂອ້ ຍັງບໍ່ເຄີຍ ຍັງບໍ່ຮູ້. ຂໍແຕ່ວ່າໃຈເຮົານີ້ເຂົ້າໃຈກັນເນາະ ມັນອາດຊິບໍ່ແນ່ເນາະ. ໂດຍ. ຈັກເດືອນ ຈັກເດືອນກໍຊິບໍ່ແນ່ແມ່ນບໍ່? ເຈົ້າ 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 ເຂົ້າໃຈດີ ພໍ່ແມ່ພີ່ນ້ອງເອີຍ. ເພິ່ນເປັນສາວລຸ້ນໃຫຍ່ ພໍ່ແມ່ພີ່ນ້ອງ ຍຶດນັ່ງຈົນວ່າໂຕເກັ່ງເນາະ ເພາະວ່າເພິ່ນບໍ່ເຄີຍເຂົ້າແມ່ນບໍ່? ບໍ່ເຄີຍເຂົ້າກ້ອງ. ບໍ່ເຄີຍເຂົ້າກ້ອງເທື່ອ. ແຕ່ດີເຈົ້າຍັງເວົ້າໄດ້ປະມານນີ້ເນາະ. ນີ້ທີ່ເວົ້າອອກມານີ້ກໍເວົ້າອອກມາຈາກໃຈເບິດເລີຍເນາະນ້ອງເນາະ. ໂດຍ. ທີ່ເວົ້າວ່າເລື່ອງຮັກຜູ້ບ່າວເດ້ ເວົ້າໄປຊື່ໆບໍ່ ຫຼືວ່າເວົ້າແທ້? ກໍເວົ້າໄປ ເວົ້າແທ້ແຫຼະເນາະ. ໂອ້ ເວົ້າແທ້. ຖ້າວ່າມີຄົນມາຮັກມາມັກເຂົ້າມາໃນຊີວິດຂອງເຮົານີ້ ຄືຖ້າວ່າເພິ່ນຕົກລົງຮັກເຮົານີ້ ກໍຄືຮັບເພິ່ນໄດ້ເນາະ ຄືເອົາໄດ້ວ່າຊັ້ນຊະເນາະ. ອັນນີ້ຍັງໄດ້ຖຽງນາບໍ່ນີ້? ຖຽງນາ. ໂອ້ ຖຽງນາ ນາຟ້າ ມີແຕ່ຜູ້ຍິງເນາະ. ມີແຕ່ຜູ້ຍິງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຝາກແດ່ພໍ່ແມ່ພີ່ນ້ອງເອີຍ ສາວລຸ້ນໃຫຍ່ໄຟແດງເນາະ ກໍເພິ່ນກໍບໍ່ເຄີຍມີຄອບມີຄົວຈັກເທື່ອ ພໍ່ແມ່ພີ່ນ້ອງ ຫຼືວ່າບໍ່ເຄີຍມີຜູ້ບ່າວຈັກເທື່ອເນາະ ເປັນສາວບ້ານນອກຄອກນາ ພໍ່ແມ່ພີ່ນ້ອງເອີຍ ເພາະວ່າສາວຊາວໄຮ່ຊາວນາກໍເປັນຈັ່ງຊີ້ແຫຼະເນາະ. ທາງນ້ອງເພິ່ນນີ້ກໍອາຍຸໄວ 38 ປີ ພໍ່ແມ່ພີ່ນ້ອງ ບໍ່ເຄີຍມີແຟນຈັກເທື່ອ ຜູ້ບ່າວກໍບໍ່ເຄີຍມີແມ່ນບໍ່ນ້ອງລະ? ບໍ່ເຄີຍມີ. ເຂົ້າໂຮງຮຽນຮອດ ມ.ຫຍັງນ້ອງ? ປ.1 ກໍບໍ່ຈົບ. ອໍ ປ.1 ກໍບໍ່ຈົບ ແຕ່ອ່ານໜັງສືໄດ້ຢູ່ບໍ່ນ້ອງ? ບໍ່ ບໍ່ໄດ້. ອ່ານໜັງສືບໍ່ໄດ້ ບໍ່ເປັນຫຍັງເນາະ ແຕ່ລາວດູແບບງຽບໆເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄັນຊິຖາມນ້ອງເພິ່ນໄປຫຼາຍ ເພິ່ນກໍຢາກເຂີນໆແດ່ເນາະ ດຽວກໍນັ່ງແຂງຢູ່ຜູ້ດີ ຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ນ້ອງເພິ່ນແດ່ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເປັນສາວໃຫຍ່ໄຟແດງ ພໍ່ແມ່ພີ່ນ້ອງເອີຍ ສາວໄວ 38 ປີ ສາວໂສດ 100% ພໍ່ແມ່ພີ່ນ້ອງ. ຖ້າທ່ານໃດເນາະ ສົນໃຈ ຢາກຈະມາໂອ້ມາລົມມາຈີບ ຢາກເອົາໄປເປັນຄູ່ຄອງ ກໍຕິດຕໍ່ມາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍ. ກໍຍິນດີທີ່ຈະເປັນສະພານຮັກ ຫຼືວ່າສະພານບຸນໃຫ້ກໍໄດ້ເນາະ. ໂດຍ ຈັ່ງໃດກໍຊິໄດ້ລ່ຳລານ້ອງຕອນນີ້ເລີຍເນາະ. ເຈົ້າ ສະບາຍດີນ້ອງລະ. ສະບາຍດີ. ນ້ອງ ຂອບໃຈ. ຂອບໃຈຄືກັນນ້ອງລະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ມາເຈີສາວລຸ້ນໃຫຍ່ໄຟແດງ ພໍ່ແມ່ພີ່ນ້ອງ ສາວໄວ 38 ປີ ພໍ່ແມ່ພີ່ນ້ອງ ບໍ່ເຄີຍມີຄອບມີຄົວຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເພິ່ນກໍຢາກມີຄູ່ຊີວິດ ຫຼືວ່າຢາກໄດ້ຄົນທີ່ມາສ້າງມາສາ ພາສ້າງພາສາ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເພິ່ນກໍເປັນໂສດມາຕັ້ງແຕ່ເກີດ ພໍ່ແມ່ພີ່ນ້ອງເນາະ ບໍ່ເຄີຍມີຜູ້ບ່າວຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍເລີຍຕົກລົງປົງໃຈທີ່ມາຖ່າຍຄລິບນຳບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ. ບ່າວບຸນຈັນກໍໄດ້ຖ່າຍທຳສຳພາດນ້ອງເພິ່ນໄປແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ເພິ່ນກໍພູດຄຸຍພູດຈາໂອເຄດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງ YouTube ບ່າວບຸນຈັນແດ່ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈຢາກຈະເອົາໄປເປັນຄູ່ຄອງ ຫຼືວ່າໄປເປັນຄູ່ຊີວິດເນາະ ຫຼືວ່າເອົາໄປເປັນລູກເປັນເມຍແຫຼະ ພໍ່ແມ່ພີ່ນ້ອງເອີຍ ຫຼືວ່າຢາກຈະມາສ້າງມາສາກັບສາວສົມທຽນ ພໍ່ແມ່ພີ່ນ້ອງເນາະ ກໍຕິດຕໍ່ມາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງ. ກໍຍິນດີທີ່ຈະເປັນສະພານບຸນ ຫຼືວ່າສະພານຮັກໃຫ້ກໍໄດ້ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ທີ່ຕິດຕາມຊົມຊ່ອງບ່າວບຸນຈັນມາຕະຫຼອດເນາະ. ກໍສຳລັບຄລິບນີ້ ບ່າວບຸນຈັນເວົ້າບໍ່ມ່ວນບໍ່ນວນຫູເນາະ ກໍຂໍໂທດຂໍອະໄພນຳ FC ຫຼາຍໆ ເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ ສະບາຍດີ.